ເປັນເລື່ອງທີ່ໜ້າຍິນດີແຮງສຳລັບບ່າວພິມ ແລ້ວກໍດີໃຈ ໂຄດດີໃຈກັບພີ່ນ້ອງຊາວໄທໝົດປະເທດເລີຍທີ່ໄດ້ລາງວັນນີ້ທຸກຄົນ. ນັ້ນກໍຄືລາງວັນມໍລະດົກໂລກແຫ່ງທີ 9 ຫຼືວ່າຄັ້ງທີ 9 ຂອງປະເທດໄທ ທີ່ໄດ້ຮັບທີ່ຜ່ານມາກໍຄືມື້ວານນີ້ທຸກຄົນ ວັນທີ 25 ທຸກຄົນ. ເຊິ່ງວ່າດຽວເຮົາໄປເບິ່ງກັນເລີຍວ່າມັນເປັນເລື່ອງອະໄລນະທຸກຄົນ. ກໍຄືວັດພະທາດຢູ່ທີ່ນະຄອນລາຊະສີມາຂອງປະເທດໄທນະທຸກຄົນ. ເປັນວັດທີ່ເກົ່າແກ່ ແລ້ວກໍສວຍງາມ ເປັນທີ່ສັດທາຂອງພີ່ນ້ອງຊາວໄທນັ້ນເອງທຸກຄົນ. ລ່າສຸດໄດ້ຮັບການປະກາດຂຶ້ນທະບຽນມໍລະດົກໂລກເປັນທີ່ຮຽບຮ້ອຍແລ້ວທຸກຄົນ. ສວຍງາມຈິງໆນະ ດູຈາກພາບມຸມສູງເລີຍທຸກຄົນ ເມື່ອກີ້ທີ່ໄດ້ເຫັນນະທຸກຄົນ. ເຊິ່ງວ່າຢູເນສໂກມີມະຕິຢ່າງເປັນທາງການໃຫ້ວັດພະມະຫາທາດນະທຸກຄົນ ຢູ່ທີ່ຈັງຫວັດນະຄອນລາຊະສີມາ ຂຶ້ນທະບຽນເປັນມໍລະດົກໂລກທາງວັດທະນະທຳ ໂດຍເປັນມໍລະດົກໂລກແຫ່ງທີ 9 ຂອງປະເທດໄທ ແລະ ເປັນແຫ່ງແລກຂອງພີ່ນ້ອງທາງພາກໃຕ້ນັ້ນເອງທຸກຄົນ. ເມື່ອວັນທີ 25 ກໍລະກະດາຄົມທີ່ຜ່ານມານະທຸກຄົນ ພ.ສ. 2569 ເຊິ່ງວ່າເປັນທີ່ດີອົກດີໃຈກັນຂອງພີ່ນ້ອງຊາວໄທກັນຢ່າງແນ່ນອນນະທຸກຄົນ. ເຊິ່ງວ່າໃນທີ່ປະຊຸມກະມີລາຍລະອຽດສຳຄັນຂອງການຂຶ້ນທະບຽນນະທຸກຄົນ. ການປະຊຸມຄະນະກຳມະການມໍລະດົກໂລກສະໄໝສາມັນຄັ້ງທີ 48 ນະນະຄອນປູຊານ ສາທາລະນະລັດເກົາຫຼີ, ມໍລະດົກໂລກທາງວັດທະນະທຳແຫ່ງທີ 6 ຂອງໄທ ແລະ ແຫຼ່ງມໍລະດົກໂລກແຫ່ງທີ 9 ຂອງປະເທດທຸກຄົນ. ເຊິ່ງວ່າເກນການພິຈາລະນາການເຂົ້າເປັນມໍລະດົກໂລກແຫ່ງທີ 9 ນີ້ກະຈະມີຢູ່ດັ່ງນີ້ທຸກຄົນ ກໍຄືຜ່ານເກນຂໍ້ທີ 2 ສະແດງອິດທິພົນທາງສະຖາປັດຕະຍະກຳ ແລະ ສາສະໜາຫຼາຍຂະແໜງ ແລະ ກໍເກນຂໍ້ທີ 6 ເປັນສູນກາງຈິດວິນຍານ ແລະ ປະເພນີທ້ອງຖິ່ນທີ່ຍັງຄົງມີຊີວິດນັ້ນເອງທຸກຄົນ. ຖືວ່າເປັນທີ່ໜ້າດີອົກດີໃຈນະທຸກຄົນ ເພາະວ່າດູຈາກຄລິບວິດີໂອທີ່ທຸກຄົນເຫັນນີ້ແລ້ວ ກໍຖືວ່າເປັນວັດພະທາດທີ່ແບບຍັງຄົງສວຍງາມ ແລ້ວກໍສົມບູນມາກນະທຸກຄົນ. ບ່າວພິມກໍບໍ່ເຄີຍຮູ້ມາກ່ອນວ່າຢູ່ທີ່ພາກໃຕ້ມີວັດສວຍຂະໜາດນີ້ທຸກຄົນ. ພີ່ນ້ອງຊາວໄທຢູ່ທີ່ພາກໃຕ້ ກໍບ່າວພິມກໍຂໍທັກທາຍສະບາຍດີນະທຸກຄົນ. ມື້ນີ້ບ່າວພິມກໍມາສະແດງຄວາມຍິນດີນຳກັບປະເທດໄທ ກັບພີ່ນ້ອງຊາວໄທໝົດທຸກຄົນ ທີ່ທຸກຄົນກໍລໍແບບໃຈຈົດໃຈຈ່ໍກັບການປະກາດຜົນມື້ວານນີ້. ກໍຖືວ່າມີການເຄາະລະຄັງສາມເທື່ອນະ ກັບການປະກາດຢ່າງເປັນທາງການວ່າ ວັດມະຫາທາດແຫ່ງນີ້ກໍຖືວ່າໄດ້ຂຶ້ນຈົດທະບຽນເປັນມໍລະດົກໂລກເປັນທີ່ຮຽບຮ້ອຍແລ້ວທຸກຄົນ. ນີ້ພາບມຸມສູງສວຍງາມມາກທຸກຄົນ. ມື້ນີ້ຈັດຄລິບມາໃຫ້ທຸກຄົນໄດ້ເບິ່ງຫຼາກຫຼາຍມຸມກັນເລີຍທຸກຄົນ. ເຖິງວ່າບ່າວພິມບໍ່ເຄີຍເຫັນມາກ່ອນ ແລ້ວກໍບໍ່ເຄີຍຮູ້ມາກ່ອນວ່າຢູ່ທີ່ພາກໃຕ້ມີວັດເກົ່າແກ່ ແລ້ວກໍສວຍງາມຂະໜາດນີ້ທຸກຄົນ. ມື້ນີ້ກໍຂໍມາເອົາຄລິບມາໃຫ້ທຸກຄົນໄດ້ເບິ່ງນະ ຫຼາຍໆມຸມກັນ ວ່າຫຼາຍຄົນອາດຈະບໍ່ເຄີຍໄດ້ໄປ ກໍມາດູຄລິບຂອງບ່າວພິມໄດ້ທຸກຄົນ. ເຊິ່ງວ່າຄລິບນີ້ກໍມີທັງມຸມດ້ານບົນ ມຸມສູງ ແລ້ວກໍດ້ານໃນບໍລິເວນໂດຍລອບຂອງພະທາດນະທຸກຄົນ. ສວຍງາມຈິງໆນະທຸກຄົນ. ບ່າວພິມກໍເປັນຄົນໜຶ່ງທີ່ວ່າພະຍາຍາມດູຂ່າວຈາກປະເທດໄທຫຼາຍຊ່ອງທາງກັນເລີຍທຸກຄົນ ແລະ ລ່າສຸດກໍໄດ້ເຫັນຂ່າວນີ້ກໍຮູ້ສຶກວ່າດີໃຈແຮງ ເພາະວ່າເມືອງໄທກໍຕອນນີ້ກໍມີການຍື່ນເຂົ້າເປັນມໍລະດົກໂລກຫຼາຍທີ່ຫຼາຍແຫ່ງກັນເລີຍນະ ບໍ່ວ່າຈະເປັນວັດທະນະທຳ, ວັດວາອາຮາມ, ສະຖານທີ່ທ່ອງທ່ຽວ ແລ້ວກໍເລື່ອງຂອງອາຫານ, ການນຸ່ງຖື ທຸກຢ່າງເລີຍທີ່ມີການຍື່ນຂໍເຂົ້າໄປ. ແຕ່ແຕ່ລະຄັ້ງກໍບໍ່ແມ່ນງ່າຍໆນະທຸກຄົນ ທີ່ວ່າຈະໄດ້ຮັບ ແລ້ວກໍໄດ້ຈົດຂຶ້ນທະບຽນມໍລະດົກໂລກກັນແບບນີ້ ຖືວ່າໃຊ້ໄລຍະເວລາໃນການກວດສອບຫຼາຍຢ່າງກັນເລີຍກ່ອນຈະຜ່ານທຸກຄົນ. ແລະ ລ່າສຸດກໍຜ່ານໄປທີ່ຮຽບຮ້ອຍນະ ກັບວັດພະທາດແຫ່ງໃໝ່ ແລ້ວກໍເປັນແຫ່ງແລກຂອງພາກໃຕ້ນັ້ນເອງທຸກຄົນ. ດູຈາກພາບດ້ານລ່າງທຸກຄົນ ສວຍມາກ ສວຍຈິງໆນະ. ສວຍມາກທຸກຄົນ. ບ່າວພິມວ່າການສ້າງ ຫຼືວ່າໂຄງສ້າງອາຄານນີ້ຄ້າຍໆກັບ ແມ່ນເກາະ ພະລາຊະວັງໃຊ່ໄໝທຸກຄົນ ຢູ່ທີ່ກຸງເທບຫັ້ນນະ. ບ່າວພິມດູຈາກມຸມສູງແລ້ວ ບໍ່ວ່າຈະເປັນສີຂອງຫຼັງຄາ, ໂຄງສ້າງອາຄານ, ຮູບຊົງຫັ້ນນະ ຄ້າຍໆກັບພະລາຊະວັງຢູ່ທີ່ກຸງເທບມະຫານະຄອນເລີຍທຸກຄົນ. ດູດ້ານລ່າງກະພະທາດແຕ່ລະຮູບກະຖືວ່າ ແຕ່ລະອົງກະຖືວ່າຄ້າຍໆນະທຸກຄົນ. ບໍ່ຮູ້ວ່າຍຸກທີ່ວ່າມີການສ້າງນີ້ ເຂົາສ້າງໃນຍຸກດຽວກັນຫຼືບໍ່ນະ ເພາະວ່າການສ້າງອອກມາກະຖືວ່າສົມບູນແຮງພີ່ນ້ອງ. ອັນນີ້ກະເປັນທີ່ເພິ່ງພາຈິດໃຈນະ ຂອງພີ່ນ້ອງພາກໃຕ້ ແລະກະຊາວໄທກັນ ຫຼາຍຄົນກະຫຼັງຈາກທີ່ໄດ້ຮັບຂ່າວຄາວ ຂ່າວດີ ເລື່ອງດີເກີດຂຶ້ນແລ້ວ ຫຼາຍຄົນກໍພາກັນໄປຖ່າຍຮູບ ຖ່າຍຄລິບວິດີໂອກັນເຍອະມາກທຸກຄົນ ຢູ່ກັບສະຖານທີ່ດັ່ງກ່າວນີ້ນະທຸກຄົນ. ວັດພະທາດ ທີ່ຈິງມີຊື່ຍາວກວ່ານັ້ນນະ ບ່າວພິມອ່ານບໍ່ຖືກ ອ່ານບໍ່ອອກທຸກຄົນ ຂໍໂທດຂໍອະໄພຫຼາຍໆກັບຊື່ເຕັມຂອງວັດພະທາດແຫ່ງນີ້ນະທຸກຄົນ. ຜູ້ໃດອອກສຽງງ່າຍໆ ກໍຂຽນບອກບ່າວພິມກັນໄດ້ຢູ່ທີ່ຄອມເມັນທຸກຄົນ. ນີ້ເຫັນບໍ່ທຸກຄົນ ພາບດ້ານສູງ ມຸມສູງກັນ ຫຼັງຄາກໍຈະຄ້າຍໆ ສີຄ້າຍໆກັບພະລາຊະວັງນະທຸກຄົນ ຢູ່ທີ່ກຸງເທບມະຫານະຄອນນັ້ນເອງ. ຖືວ່າການຈັດອົງປະກອບທຸກຢ່າງກັບການສ້າງຂອງຄົນຍຸກສະໄໝຕະກີ້ນະທຸກຄົນ ຍອມຮັບຝີມືເລີຍກັບການອອກແບບ ການຈັດວາງທຸກຢ່າງ ຖືວ່າເກັ່ງ ເກັ່ງສຸດໆນະ. ພາບມຸມສູງພີ່ນ້ອງ ດ້ານບົນຂອງພະທາດນີ້ ແຕ່ລະປີກໍຄົງຈະຕ້ອງມີປະເພນີທີ່ແບບສຳຄັນໆຂອງພີ່ນ້ອງທາງພາກໃຕ້ຢູ່ແລ້ວໃຊ່ໄໝທຸກຄົນ ທີ່ບ່າວພິມໄດ້ບອກເມື່ອກີ້ນະທຸກຄົນ. ນີ້ແຫຼະທຸກຄົນ ກໍຄືສິ່ງທີ່ວ່າຫຼາຍຄົນລໍຄອຍ ກໍຖືວ່າມື້ວານນີ້ກໍປະກາດອອກມາເປັນທາງການນະ. ສຸດຍອດຈິງໆ ປະເທດໄທ ແລ້ວກໍລໍຖ້າຕິດຕາມຕໍ່ໄປທຸກຄົນວ່າຈະມີຫຍັງເກີດຂຶ້ນອີກກັບເລື່ອງລາວດີໆທີ່ເກີດຂຶ້ນທຸກຄົນ. ນີ້ເຮົາມາເບິ່ງວ່າການເປີດໄຟທຸກຄົນນະ ການເປີດໄຟຕອນກາງຄືນກໍຖືວ່າສວຍສົດງົດງາມນະ ສວຍຈິງໆທຸກຄົນ. ອັນນີ້ກໍມີການໃສ່ໄຟເປັນຮູບພາບຕ່າງໆ ເຂົ້າໃສ່ ຍິງເຂົ້າໃສ່ກັບພະທາດນະທຸກຄົນ. ບັນຍາກາດດີແຮງ. ຫຼັງຈາກນີ້ກໍບ່າວພິມເຊື່ອວ່າຄົງຈະຕ້ອງມີພີ່ນ້ອງຊາວໄທໄປເຍອະມາກທຸກຄົນ. ບອກວັດພະມະຫາທາດວະລົມ ອະໄລນະ ບ່າວພິມອ່ານບໍ່ອອກທຸກຄົນ ຂໍໂທດຂໍອະໄພຫຼາຍ ເພາະວ່າພາສາໄທກໍຍັງຫຼາຍຄຳສັບເລີຍທີ່ວ່າຍັງອ່ານບໍ່ເປັນ. ນີ້ພິທີສຳຄັນໆທຸກຄົນ ກໍມີການຈັດຂຶ້ນຢູ່ທີ່ວັດພະມະຫາທາດແຫ່ງນີ້ນະ. ຫຼາຍຄົນກໍຄົງຈະເຄີຍໄປກັນມາແລ້ວ. ມີພິທີສັກສິດຫຼາກຫຼາຍກັນເລີຍ. ຜ່ານມາກໍຄົງຈະເຄີຍເຫັນ ແຕ່ຫຼັກໆກໍບ່າວພິມເຄີຍທຳມາກໍຈະເປັນວັດທີ່ວ່າໂດ່ງດັງ ແລ້ວກໍສັກສິດນະ ຢູ່ທີ່ກຸງເທບທຸກຄົນ. ແຕ່ວ່າຕ່າງຈັງຫວັດນີ້ບໍ່ຄ່ອຍຮູ້ມາກ່ອນເລີຍ. ທີ່ຜ່ານມາບ່າວພິມກໍເຄີຍທຳຄລິບລັກສະນະແບບນັ້ນ. ມື້ນີ້ກໍຂໍຂອບຄຸນອີກຕື່ມຄັ້ງໜຶ່ງທຸກຄົນ ວັນນີ້ນະ ຂອບຄຸນຈິງໆທີ່ພີ່ນ້ອງຊາວໄທຊ່ວຍດູຄລິບໃຫ້ກັບບ່າວພິມນະ FC ທັງທ່ານເກົ່າ ແລະ ຄົນໃໝ່ທີ່ເຂົ້າມາ ກໍຊ່ວຍກົດຕິດຕາມນະທຸກຄົນ. ຂອບຄຸນຫຼາຍໆທີ່ວ່າຢູ່ກັບຄຸນພິມມາຕະຫຼອດທຸກຄົນ. ນີ້ກໍຄືຄລິບທີ່ວ່າມີການໄປຖ່າຍອອກມາລ່າສຸດທຸກຄົນ ກໍຖືວ່າພະທາດກໍສວຍງາມຈິງໆ ແລ້ວກໍເປັນພະທາດທີ່ວ່າໃຫຍ່ແຮງທຸກຄົນນະ. ປິດທ້າຍໂດຍພາບມຸມສູງທຸກຄົນ ເປັນພິທີອະໄລສັກຢ່າງແຫຼະ ບ່າວພິມບໍ່ຮູ້ທຸກຄົນ. ຜູ້ໃດຮູ້ບອກກັນໄດ້ເດີ ບອກບ່າວພິມໄດ້ວ່າຄລິບທີ່ທຸກຄົນເຫັນນີ້ຄືການທຳພິທີອະໄລ ງານພິທີອະໄລຢູ່ທີ່ວັດພະທາດແຫ່ງນີ້ທຸກຄົນ. ເຫັນບໍ່ ມີພີ່ນ້ອງຊາວໄທຫຼາຍ ຫຼາຍຮ້ອຍເລີຍທີ່ວ່າພວກເຂົາພາກັນໄປທຸກຄົນນີ້. ຢູ່ດ້ານລ່າງນີ້ເຍອະມາກນະ. ນີ້ແຫຼະກະເລື່ອງລາວດີໆ ກັບສິ່ງທີ່ວ່າໜ້າຊື່ນຊົມ ແລ້ວກະດີໃຈແທນພີ່ນ້ອງຊາວໄທ ກັບບ່າວພິມທີ່ວ່າທຳຄລິບມາເຍອະມາກນະ ກ່ຽວກັບປະເທດໄທທຸກຄົນ. ລ່າສຸດກະເປັນຂ່າວດີຂອງປີ 2026 ນະທຸກຄົນ ກັບວັດພະທາດຢູ່ທີ່ນະຄອນລາຊະສີມາ ໄດ້ຂຶ້ນທະບຽນເປັນມໍລະດົກໂລກເປັນທີ່ຮຽບຮ້ອຍແລ້ວທຸກຄົນ. ບ່າວພິມກໍຂໍຂອບຄຸນອີກຕື່ມຄັ້ງໜຶ່ງທີ່ວ່າຫຼາຍຄົນໃຫ້ຄວາມສົນໃຈ ແລ້ວກໍຊ່ວຍດູຄລິບຂອງບ່າວພິມນະທຸກຄົນ. ນີ້ ສຸດຍອດຫຼາຍທຸກຄົນ ປະເທດໄທນະ. ຫຼັງຈາກທີ່ວ່າຜ່ານຫຼາຍເລື່ອງລາວມາ ບໍ່ວ່າຈະເປັນເຫດການຕ່າງໆ ຫຼືວ່າອະໄລທຳໄມທີ່ແບບເກີດຂຶ້ນເຍອະແຍະເລີຍ, ລ່າສຸດກໍມີເລື່ອງລາວດີໆເກີດຂຶ້ນ ແລະກໍບ່າວພິມເຊື່ອວ່າໃນອະນາຄົດຍັງຈະມີອີກຕື່ມຫຼາຍເລື່ອງທີ່ເກີດຂຶ້ນຢູ່ທີ່ເມືອງໄທທຸກຄົນ. ສຸດທ້າຍກໍຂໍສະແດງຄວາມຍິນດີກັບພີ່ນ້ອງຊາວໄທອີກຕື່ມຄັ້ງໜຶ່ງນະທຸກຄົນ. ຂອບຄຸນທຸກຄົນທີ່ຊ່ວຍຕິດຕາມ ແລ້ວກໍກົດຕິດຕາມ ກົດໄລ ກົດແຊນະ ຊ່ອງຂອງຄຸນພິມທຸກຄົນ. ຂອບຄຸນຫຼາຍໆ.